ຄືຕອນນີ້ຈະມາແນະນຳວິທີການແກ້ບັນຫາທີ່ວ່າອັນໄອຄອນມັນກະພິບເນາະ, ໄອຄອນກະພິບແບບນີ້ ນີ້ມັນຈະກະພິບ ກະພິບແບບນີ້. ຖ້າຫາກກໍລະນີອັນແທັບໂຕນີ້ຈະບໍ່ກະພິບເນາະ, ມັນຈະຄ້າງຢູ່ແບບນີ້ ແຕ່ໄອຄອນຢູ່ໜ້າຈໍຈະກະພິບແບບນີ້. ຖ້າຫາກວ່າເຮົາຄລິກຂວາໃສ່ຢູ່ໜ້າຈໍ ມັນຈະຄ້າງມາແບບນີ້ ມັນຈະເຫັນ, ແຕ່ຖ້າຫາກວ່າເຮົາປ່ອຍໃຫ້ໜ້າຈໍວ່າງແລ້ວ ມັນຈະກະພິບແບບນີ້. ເຮົາຊິແກ້ແບບໃດ? ບັດນີ້ມາເບິ່ງເນາະ, ໃຫ້ມາກົດປຸ່ມສາມປຸ່ມ Shift Control ແລ້ວກະ Shift Control ໂຕນີ້ເນາະ, ໜຶ່ງ ສອງ ສາມ ກົດພ້ອມກັນແບບນີ້ ແລ້ວມັນຈະອອກມາອັນ Task Manager ແລ້ວເຮົາຈະເລື່ອນລົງມາແຖບສຸດທ້າຍ ແຖບສຸດທ້າຍແບບນີ້ເນາະ, ແຖບສຸດທ້າຍ ແລ້ວກະເຫັນ Windows Explorer ເນາະ, Windows Explorer ນີ້ເຫັນບໍ່? ແລ້ວກະຄລິກໃສ່ບາດໜຶ່ງ ແລ້ວກະຄລິກຂວາ ແລ້ວກະ Restart ໂຕນີ້. Restart ເລີຍເນາະ, ລໍຖ້າການທີ່ວ່າມັນຈະ Reset ໃຫ້ວ່າ Explorer ມີບັນຫາ. ລໍຖ້າການ Reset ຂອງມັນ, ເບິ່ງຕາມນີ້ເນາະ, ເບິ່ງໂຕນີ້ຈະເປັນ CPU ນີ້ຈະເປັນ Memory ນີ້ຈະເປັນ Disk ແລ້ວກະ Network ແຕ່ລະອັນນີ້ເນາະ, ມັນຈະ Restart ໃຫ້. ຫຼັງຈາກນັ້ນມັນຈະຢຸດກະພິບແບບນີ້ເນາະ, ນີ້ ເຫັນບໍ່? ຖືວ່າດຽວນີ້ກະຖືວ່າໂອເຄເລີຍເນາະ. ແລ້ວເຮົາຈະໄດ້ປິດເຄື່ອງ ແລ້ວກະເປີດຂຶ້ນມາໃໝ່ເລີຍ. ໂຕນີ້ຈະເປັນວິທີການແກ້ Explorer ມີບັນຫາ. ໂອເຄເນາະ.